ກ່ອນໄດ້ຮັບທຶນຫັ້ນແມ່ນມີຢູ່ສອງຄອກ, ຫຼັງຈາກໄດ້ຮັບທຶນແລ້ວ ເຮົາກໍເຮັດຄອກເພີ່ມອີກໜຶ່ງຄອກ ແລ້ວກໍມີເປັດເພີ່ມຂຶ້ນມາອີກ 1,500 ໂຕ. ທຳອິດເນາະ ກໍແມ່ນໂຄວິດ-19 ຫັ້ນແຫຼະ. ແລ້ວບັດນີ້ທາງຄອບຄົວເຮົາຫັ້ນມີຜູ້ຕິດເຊື້ອ, ຄອບຄົວເຮົາຫັ້ນກໍໄດ້ກັກໂຕ, ຊື້ໄຂ່ມັນກໍບໍ່ພໍ, ຊ່ວງນັ້ນໄຂ່ຂາດຕະຫຼາດ, ກໍເລີຍຄິດວ່າ ເຮົາກໍລ້ຽງເປັດລ້ຽງໄກ່ແດ່, ຕັດສິນໃຈເອົາເປັດໄຂ່ມາລ້ຽງລອງເບິ່ງ 60 ໂຕ. ທຳອິດກໍໄດ້ແຕ່ປາຍ, ລ້ຽງໄປລ້ຽງມາກໍໄດ້ມື້ໜຶ່ງ 50 ກວ່າໜ່ວຍ. ບັດນີ້ສະເພາະກິນພາຍໃນຄອບຄົວມັນກໍເຫຼືອເນາະ, ເພິ່ນເຫັນເພິ່ນກໍເລີຍຂໍປັນໄປກິນຈັ່ງຊີ້ແຫຼະ. ເຫັນກໍເລີຍວ່າແບບຂາຍດີຫັ້ນນະ, ກໍເລີຍມີຄວາມຄິດວ່າ ເອົາມາເພີ່ມບໍ່. 2021 ເຮົາກໍເອົາມາອີກ 100 ໂຕ, ອັນນີ້ກໍໄດ້ສາມແຕະ. ຂາຍແລ້ວ ຫຼັງຈາກນັ້ນກໍມີແມ່ຄ້າໄປຂາຍ, ມັນກໍເຮັດໃຫ້ໄຂ່ເຮົາບໍ່ພໍຄືເກົ່າ. ລົມກັນອີກບັດນີ້ວ່າຢາກມີລາຍໄດ້, ທ້າຍປີ 2022 ຫາ 2023 ນີ້ແຫຼະ, ມາອີກ 500 ໂຕ, 500 ໂຕ 15 ແຕະ. ຖ່າຍລົງເຟສບຸກຫຍັງນີ້ແຫຼະ, ພໍດີມີອ້າຍຢູ່ຫ້ອງການການຄ້າເມືອງໂພນທອງເພິ່ນເຫັນ, ເພິ່ນກໍເລີຍວ່າ ດຽວນີ້ຫັ້ນເພິ່ນມີທຶນ SME ມາໃດ໋ ວ່າຈັ່ງໃດ ເພິ່ນຊຸກຍູ້, ເພິ່ນກໍມາແນະນຳໃຫ້ປີ 2025 ມາເພີ່ມອີກ 1,500 ໂຕ. ປັດຈຸບັນນີ້ແມ່ນ 35 ຫາ 36 ແຕະ ເພາະວ່າຊ່ວງຝົນ, ແຕ່ວ່າກ່ອນໜ້ານີ້ຫັ້ນ ກ່ອນທີ່ຝົນບໍ່ທັນຕົກຫັ້ນ 42 ແຕະຂຶ້ນເມືອຫາ 44. ແມ່ຄ້າແມ່ນໃນບ້ານເຮົາເອງ, ເພິ່ນຈະເອົາໄປຂາຍຕໍ່ຢູ່ຕະຫຼາດດາວເຮືອງ, ບາງແມ່ຄ້າກໍຈະເອົາໄປຂາຍຢູ່ຕະຫຼາດບ້ານເຮົາເອງ. ເພາະວ່າປັດຈຸບັນນີ້ແມ່ນໄຂ່ເຮົາຫັ້ນບໍ່ພໍໃຫ້ລູກຄ້າ, ເພາະວ່າເຮົາສາມາດຜະລິດໄດ້ ຊ່ວງທີ່ວ່າເຕັມທີ່ຂອງເຮົາກໍມີແຕ່ 40 ກວ່າແຕະ, ແຕ່ວ່າລູກຄ້າຢາກໄດ້ມື້ໜຶ່ງຫັ້ນ 5 ຫາ 60 ແຕະ, ເພາະວ່າແມ່ຄ້າກໍຫຼາຍຄົນຈັ່ງຊີ້ນະ, ລວມເຖິງຄົວເຮືອນແດ່ ແລ້ວກໍຫ້ອງການແດ່ ເຮົາກໍຕ້ອງໄດ້ສົ່ງ. ຫຼັກໆກໍແມ່ນຫ້ອງການໄຟຟ້າ, ບໍລິສັດໂຮງຄຳ, ແຕ່ລະເດືອນເພິ່ນກໍຈະສັ່ງນຳແບບໄປໃຫ້ພະນັກງານຂອງບໍລິສັດເພິ່ນຄືກັນ. ໄດ້ຮັບທຶນ SME ດອກເບ້ຍ 3% ເນາະ, ຈຸດປະສົງຫຼັກໆເຮົາກໍມານຳໃຊ້ໃນການລ້ຽງເປັດນີ້ແຫຼະ, ເຮັດຄອກເປັດ, ຊື້ໂຕເປັດ, ຊື້ຫົວອາຫານ, ວິຕາມິນ, ແກບ, ເຟືອງ. ກ່ອນໄດ້ຮັບທຶນຫັ້ນແມ່ນມີຢູ່ສອງຄອກ, ມີເປັດຢູ່ 500 ໂຕ. ຫຼັງຈາກໄດ້ຮັບທຶນແລ້ວ ເຮົາກໍເຮັດຄອກເພີ່ມອີກໜຶ່ງຄອກ, ແລ້ວກໍມີເປັດເພີ່ມຂຶ້ນມາອີກ 1,500 ໂຕ. ເຮົາກໍມີທຶນໝູນວຽນເພີ່ມຂຶ້ນ, ແລ້ວມີລາຍຮັບຈາກການຂາຍໄຂ່ເພີ່ມຂຶ້ນ. ເຮົາກໍສະຕັອກຫົວອາຫານໄວ້ໄດ້ຫຼາຍຂຶ້ນ, ເຮັດຄອກ ແລ້ວກໍຊື້ອຸປະກອນຫຍັງ ພວກເຫຼັກ, ພວກຕາໜ່າງ, ພວກປູນ. ເພາະວ່າຄອກເກົ່າເຮົາ ເຮົາຈະບໍ່ໄດ້ເທບລັອກ ເທຫຍັງ ກໍ່ບລັອກຫຍັງ, ແຕ່ວ່າຄອກໃໝ່ເຮົາຈະເຮັດເທພື້ນ ແລ້ວກໍກໍ່ບລັອກ, ແຕ່ສະເພາະໂຮງເຮືອນມັນກະ 200 ປາຍ. ເຮົາຖົມດິນນຳ ຈົກໜອງນຳ, ດິນເຮົາມັນຕ່ຳນີ້ ເຮົາຕ້ອງໄດ້ຖົມຂຶ້ນອີກ ເພາະວ່າມັນເປັນໄຮ່ນາຂອງເຮົາ. ກໍຄືຊ່ວງຝົນຈັ່ງຊີ້ແຫຼະ ມັນເຮັດໃຫ້ເປັດເຮົາໄຂ່ບໍ່ເຕັມທີ່, ເຮັດໃຫ້ໄຂ່ເຮົາມັນຫຼຸດລົງ. ໄປຊ່ວງຍາມໜາວ ຊ່ວງນັ້ນກໍສ່ຽງການຕິດເຊື້ອ, ເຮົາຕ້ອງໄດ້ປ້ອງກັນ, ຕ້ອງໄດ້ລະວັງຫຼາຍ. ຢ້ານພະຍາດມານຳອາກາດໜາວ, ນຳລົມໜາວ. ຢາກຂໍທຶນເພີ່ມເພື່ອຊິຂະຫຍາຍຟາມ, ເພາະວ່າເນື້ອທີ່ຂອງເຮົາຍັງຫຼາຍ. ຕາມແຜນຫັ້ນຢາກຂະຫຍາຍເພີ່ມອີກໜຶ່ງຄອກ ປະມານ 2,000 ໂຕ, ກໍປະມານ 500.